ກະສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ. ມື້ນີ້ສາວນາງກະຊິມາເຫັນຄອບຄົວໜຶ່ງ ໄດ້ຍິນອັນນ້ອງຕິກເພິ່ນເວົ້າວ່າ ມີອີກຄົນແບບເພິ່ນ ເອື້ອຍເພິ່ນບໍ່ມີບ່ອນຢູ່ບ່ອນເຊົາວ່າ ມາຢູ່ດິນຂອງບ່າວຈັນ ພໍ່ແມ່ພີ່ນ້ອງ. ບ່າວຈັນອັນຊ່ອງຢູທູບເບີຫັ້ນແຫຼະ ບ່າວຈັນບ້ານໂຄກ. ສາວນາງຮູ້ເພິ່ນຢູ່ບ່າວຈັນ ເພາະວ່າໄດ້ຍິນອັນນ້ອງຕຸກນ້ອງຕິກເພິ່ນເວົ້າ ສາວນາງກໍເລີຍຢາກມາຖ່າຍໃຫ້ພີ່ໃຫ້ນ້ອງເບິ່ງ ມາຖາມມາໄຖ່ເອື້ອຍລາວວ່າເປັນຈັ່ງໃດມາຈັ່ງໃດ ລາວບໍ່ມີບ່ອນຢູ່ບໍ ຄືວ່າໄດ້ຍິນແຕ່ນ້ອງຕິກເພິ່ນເວົ້າ ເດັກນ້ອຍບອກ ສາວນາງກໍບໍ່ຮູ້ຄືກັນ ພໍ່ແມ່ພີ່ນ້ອງ. ນ້ອງຕິກເພິ່ນບອກອັນແມ່ນາງວ່າມີຢູ່ຄອບຄົວໜຶ່ງວ່າເພິ່ນກໍບໍ່ມີບ່ອນຢູ່ບ່ອນເຊົາວ່າ ນາງກໍເລີຍຊິມາເບິ່ງມາຖ່າຍມາຖາມລາວເບິ່ງ ພໍ່ແມ່ພີ່ນ້ອງ. ໄປຊັ້ນລະກໍໄປຊົມໄປເບິ່ງໄປຕິດຕາມຖາມໄຖ່ນຳກັນເລີຍ ພໍ່ແມ່ພີ່ນ້ອງ. ຊີວິດກັນໄປກັນມາລາວເປັນຈັ່ງໃດມາຈັ່ງໃດ ສາວນາງກໍບໍ່ຮູ້ຄືກັນເນາະ. ສະບາຍດີ. ໂດຍ ໂດຍ ພາກັນໄປລ້າງພຸ້ນ. ສະບາຍດີ. ໂດຍ ໂດຍ ພາກັນໄປລ້າງ ເຈົ້າເພິ່ນ ລ້າງເກີບ ປະສົບໄພຕອນກັບມາ ພາກັນລົງຂີ້ຕົມຢູ່ຫັ້ນ ໃນທາງເຂົ້າມາຫັ້ນແຫຼະ ພໍ່ແມ່ພີ່ນ້ອງ ມັນເປື້ອນແຮງ. ຄອກໄກ່ໃຊ່ບໍ່ເອື້ອຍນີ້ຫະ? ໂອ້ ສະບາຍດີເອື້ອຍ ສະບາຍດີ. ໂດຍ ໂດຍ ໂດຍ. ໂດຍ ໂດຍ. ລົມແຮງເນາະ. ລົມແຮງນີ້ ນີ້ປິ່ນມາພີ້ກໍໄດ້ເອື້ອຍ. ມັນຈະເປັນຈັ່ງໃດວ່າລົມກະດອກກະເດຍ. ມັນເຫງົາເນາະ. ເອື້ອຍ ໂອ້ ຂໍໂທດຂໍອະໄພເດີ ບ່າວຈັນຊື້ມາໃຫ້. ໂດຍ. ເຈົ້າມາແຕ່ໃສເອື້ອຍ? ເຮົາຂໍໂທດເດີ ເຮົາຂໍຖາມກ່ອນ. ໂອ້ຍ ຄົນມາແຕ່ຫຼວງພະບາງ. ຜົວຂ້ອຍຄົນສະຫວັນນີ້ແຫຼະ ເອົາຄົນນັ້ນລົງສະພັງ. ແລ້ວເພິ່ນກໍບໍ່ໄດ້ມີເອື້ອຍ ເພິ່ນກໍບໍ່ໄດ້ມີແບບເອື້ອຍ ເພິ່ນກໍເອົາຜົວກໍຢູ່ ມູນກໍເປັນມູນຂອງຜົວ ແລ້ວແບບເຮົາກໍບໍ່ໄດ້ມີ ຕັ້ງແຕ່ແມ່ເພິ່ນເສຍ ແລ້ວເພິ່ນກໍ ອັນນີ້ນະ ບ່າວເພິ່ນກໍຂາຍໝົດດິນດອນນາ ແລ້ວເພິ່ນກໍບໍ່ໄດ້ມີ. ມາກໍອາໄສຢູ່ນາປ່ານີ້ແຫຼະ ກໍເລີຍເຮັດນານຳປ່າ. ໄດ້ປີໜຶ່ງ ຫາກໍໄດ້ 2 ປີ 3 ປີນີ້ແຫຼະເພິ່ນມາ. ໂອ້ ໂດຍ. ລົງມາຍັງລຳບາກຫັ້ນແຫຼະ ຢູ່ທາງບ້ານກໍເຮັດໄຮ່ ແບບບາງປີກໍໄດ້ກິນກຸ້ມ ບາງປີກໍບໍ່ໄດ້ກິນ ແບບຄັນຝົນຕົກຫຼາຍເຮົາຈູດບໍ່ໄໝ້ກໍມີແຕ່ຫຍ້າຫັ້ນແຫຼະເຮັດໄຮ່ ບໍ່ໄດ້ຄືເຮັດນາ. ຈູດ ເພິ່ນລົງ ເພິ່ນວ່າລົງໄປຢູ່ນຳປ່າ ແລ້ວກໍຢູ່ກໍຢູ່ນີ້ແຫຼະ ເພິ່ນໃຫ້ຢູ່ຊື່ໆ ແລ້ວເພິ່ນອັນນັ້ນ ເພິ່ນກໍຢູ່ນາ ຢູ່ນາກໍນາປ່າ ເຂົາມີດິນມີດອນ. ຄິດວ່າຫາເງິນຫາຄຳຊິຊື້ດິນຊື້ດອນ ແລ້ວເພິ່ນມາພົບພໍ້ແບບນີ້. ລູກມາເພິ່ນມາເຈັບມາປ່ວຍ ແລ້ວກໍເລີຍບໍ່ຈັກທາງໄປແຫຼະ. ເຈົ້າຫັ້ນ ອັນຢູ່ພຸ້ນ ອັນຢູ່ແຂວງຫຍັງເອື້ອຍ? ແຂວງຫຼວງພະບາງ. ໂອ້ ຢູ່ແຂວງຫຼວງພະບາງ. ແຕ່ວ່າເຂດແບບເຂດທາງບ້ານອັນລູກໃພ້ຂ້ອຍທາງນີ້ບໍ່ຈັກ ຄົນຊຳເໜືອນີ້ແຫຼະ. ທາງເໜືອພຸ້ນ. ທາງເໜືອມີແຕ່ພູແຕ່ຜາ ບໍ່ໄດ້ພຽງແບບນີ້. ແມ່ນໆ ຂ້ອຍໄດ້ຍິນ ທາງໄຮ່ກໍ ລູກຊາຍຂ້ອຍເວົ້າ ໂອ້ ກວ່າເຮົາຊິໄປກໍ 2-3 ຊົ່ວໂມງຮອດ ຊິຮອດໄຮ່. ຂຶ້ນພູນີ້ ພວກນີ້ກໍວ່າ ໂອ້ຍ ຄືລຳບາກແຮງ ໄປຢູ່ນຳເອື້ອຍຂ້ອຍວ່າ ເປັນອັນໃດກໍຊິໄຄແນ່ພຸ້ນ. ມີບ່ອນຫາເງິນຫາຄຳ. ຢູ່ບ້ານກໍບໍ່ໄດ້ມີ ບ້ານກໍມີເຮົາຢູ່ພູຢູ່ຜາ ມີແຕ່ເຮັດໄຮ່ ເຮັດຫຍັງກໍບໍ່ໄດ້ຂາຍແລ້ວ ມີແຕ່ເຮັດກິນແບບທຳມະຊາດນະ. ທາງບ້ານ. ໂດຍ ໂດຍ ແບບວ່າເຮັດນາບໍ່ໄດ້ແລ້ວ ມັນດິນພູເນາະ. ເຮັດບໍ່ໄດ້. ມີແຕ່ເຮັດໄຮ່ໄດ້ຢ່າງດຽວ. ກໍໃຄຢູ່ ເຮົາລົງມາຢູ່ນຳປ່າ ເຮົາເຮັດນາກໍໄດ້ 90 ສອບ. ກໍແບ່ງຄົນລະເຄິ່ງ. ປ່າກໍດີ ບໍ່ໄດ້ເນາະ ກໍບໍ່ມີ. ເຮົາຂຶ້ນລູກມາເສຍກໍເສຍຢູ່ເຮືອນປ່າເດ້. ມີເຮືອນຢູ່. ໂດຍ. ຂໍຖາມເອື້ອຍ ອັນ ຂໍໂທດຂໍອະໄພເດີເອື້ອຍ ອາຍຸເຈົ້າຈັກປີ? ອາຍຸຂ້ອຍຫວາ? ໂດຍ. ເຮີ້ຍ ໄດ້ 34 ແລ້ວເດ້. ເອີ ໂດຍ ໂດຍ. ໂອ້ ລູກຂ້ອຍກໍໃຫຍ່ເດ້ ລູກອັນຜູ້ເສຍປີກາຍນີ້ກໍ 14 ຊິເຂົ້າ 15 ແລ້ວ 15 ປີນີ້ກໍ ເພິ່ນກໍເສຍປີກາຍ ລູກກົກຂ້ອຍໄດ້ 18 ປີນີ້. ໄປເຮັດວຽກພຸ້ນ ເພິ່ນກໍບໍ່ໄດ້ຢູ່ເຮືອນ ແລ້ວໄປເຮັດວຽກຢູ່ເມືອງລົງແກງ. ຈັກຄົນກໍລູກເອື້ອຍເບິດທັງສອງ? ສີ່. ເອີ ຜູ້ເສຍຫາຜູ້ຍິງຊ້ຳ. ໂລກຫຍັງນະເພິ່ນເວົ້າ? ໄປເບົາຫຼີ ພາໄປອັນມຸກດາຫານ ກະເພິ່ນກໍວ່າຮັກສາບໍ່ໄດ້. ອັນແຂວງເຮົານີ້ ແຂວງ ໄປໂຮງໝໍແຂວງ ເພິ່ນວ່າບໍ່ໄດ້. ໃສ່ເລືອດ ສີ່ມື້ມາ ເພິ່ນກໍມີແຮງຢູ່ໄດ້ສາມມື້ ກໍໝົດ ເມື່ອຍ ໃນຄໍ ແລ້ວກໍເປັນຕຸ່ມຕະຫຼອດ ຫຍັງກິນບໍ່ໄດ້ ໜຽວຫຼາຍ ມັນຍາກ ມັນຈະຍາກ ຄວາມສະຫວ່າງ ເພິ່ນວ່າຊິກັບມາປົວຢູ່ບ້ານ ເກືອບລູກເສຍກາງທາງ. ກໍລະຮຸບມາ ກໍເວົ້ານຳໂຊເຟີລົດ ກໍໃຫ້ເລັ່ງໄປດ່ວນຊະ ໃຫ້ປ່ວຍ ມັນຊິບໍ່ລອດ. ເພິ່ນກໍແລ່ນລົດໄວໄປສົ່ງໂຮງໝໍເລີຍ. ຕອນຂ້ອຍເມືອປົວ ເພິ່ນວ່າມາສັງຄົມ ສັງຄົມທາງບ້ານ. ເມືອປົວກໍຄືເກົ່າ. ເຫັນມາແລ້ວ ຂ້ອຍກໍມາຢູ່ນຳປ້າ ແລ້ວເຮັດອັນຂັງ ຂັງຢູ່ນອກ ຢູ່ຮ້ານນອກ ບໍ່ຈັນມາເອົາມັນ. ເອີ ເອົາຂະແຍງເຮົາເນຍ ມັນລົມແຮງເດ້ ຕອນນັ້ນມັນໜາວ ຕອນບໍ່ຈັນເອົາມາ. ຂໍໂທດເດີເອື້ອຍ ເຈົ້າຫັ້ນແບບວ່າເຈົ້າກໍບໍ່ມີຈັກດີ້ແລ້ວບໍ່ ທາງຜົວເຈົ້າຫັ້ນນະ? ຜົວຂ້ອຍບໍ່ມີ. ບໍ່ມີຫຍັງເລີຍ? ບໍ່ມີ ແບບເພິ່ນໄປຕອນຍັງນ້ອຍນະ ເພິ່ນໄປຢູ່ນຳນ້າສາວ ແມ່ເພິ່ນເສຍຕອນເພິ່ນຍັງນ້ອຍ. ເອີ ແລ້ວເພິ່ນຢູ່ກັບເອື້ອຍ ບັດນີ້ເພິ່ນໃຫຍ່ມາແລ້ວ ເພິ່ນແບບຫາເງິນໄດ້ ແລ້ວບັດນີ້ເພິ່ນກໍລະຫາໄປກິນເອງນັ້ນແຫຼະ ແລ້ວມາພໍ້ຂ້ອຍ. ເອີ ມາຢູ່ນຳຂ້ອຍນະ ລູກໃຫຍ່ແລ້ວກໍຢາກລົງມາທາງບ້ານເກົ່ານັ້ນແຫຼະ ຢູ່ນຳເອື້ອຍ ຢູ່ກໍຢູ່ໃນນີ້ແຫຼະ ເອື້ອຍກໍບໍ່ມີ. ແລ້ວຖືວ່າໂຕເອງຍັງບໍ່ມີຫຍັງ ດິນອັນນີ້ຫັ້ນ ຂໍຢູ່ນຳດິນແບບວ່າບໍ່ຈັນລາວເອົາມາໃຫ້ເຈົ້າຢູ່ນີ້. ໂດຍ. ຢູ່ນີ້ຖ້າເນາະ ຊົມຊາມຫາເງິນໄດ້. ດິນຕົວນີ້ບໍ? ແມ່ນ. ເພິ່ນກໍໃຫ້ຢູ່ ບໍ່ຈັນວ່າໃຫ້ຢູ່ ແມ່ໃຫຍ່ໃຈດີເພິ່ນວ່າໃຫ້ຢູ່ເບິ່ງວ່າ. ເອີ ຄັນຢູ່ໄດ້ແລ້ວເພິ່ນກໍຊິລົງອັນໃບຕາດິນໃຫ້. ເອີ ແຕ່ຂ້ອຍກໍວ່າຢູ່ໄດ້ ຄັນບໍ່ຢູ່ໄດ້ຂ້ອຍຊິໄປໃນໃສ ຂ້ອຍຊິກັບເມືອບ້ານ ຂ້ອຍບໍ່ກັບແລ້ວ. ຂ້ອຍລົງມາແລ້ວກໍຕັ້ງຈິດຕັ້ງໃຈແລ້ວ ທຸກຍາກກໍຊິຢູ່ນີ້. ມັນກໍແບບວ່າເຮົາມີທາງຫາເງິນມັນຫຼາຍທາງເນາະເອື້ອຍ. ໂດຍ. ຍາມແບບຕັດອ້ອຍຕັດຫຍັງກໍພໍໄດ້ຢູ່. ຕາມນີ້ ເອົາຕັດອ້ອຍກໍໄປຫາເງິນຫາຄຳກໍພໍໄດ້ຊື້ກິນ ລ້ຽງກິນຫຍັງ. ແມ່ນໆ ຄັນຢູ່ພຸ້ນບັດຊິບໍ່ມີເນາະ. ເອີ ຢູ່ພຸ້ນແບບເຮົາເຮັດໄຮ່ ຄັນບໍ່ໄດ້ແລ້ວກໍທຸກອີ່ຫຼີເດ້ ບໍ່ມີແບບເຮົາຂຸດກິນມັນເດ້ ທາງບ້ານ. ເອີ ບໍ່ມີບ່ອນຫາເງິນ ບໍ່ມີໃຜຈ້າງ ມີແຕ່ວ່າເຮັດໄຮ່ແລ້ວໄປເອົາແຮງກັນ ແລ້ວເພິ່ນຢາກໄດ້ແຮງງານກັນ ແລ້ວໄປເອົາແຮງກັນເລີຍ. ຄືກັນ ຄືກັນກັບບ້ານລູກໃພ້ຫ້າງຂ້ອຍ ຢູ່ທາງບໍ່ແກ້ວພຸ້ນແຫຼະ. ຂ້າງນັ້ນເປັນອັນນັ້ນ. ໂດຍ ເຮັດໄດ້ ເຮັດໄດ້ກັບຊຸມຊົນກໍຍັງດີຢູ່ ພໍ່ໃຫຍ່ໃຈດີເພິ່ນ ເພິ່ນກໍຊ່ອຍເຮົາເນາະ. ທາງນີ້ກໍເພິ່ນກໍ ພະອາຈານຊື້ເປັດຊື້ໄກ່ມາໃຫ້ເອື້ອຍລ້ຽງ. ເພິ່ນກໍບໍ່ໄດ້ປະໄດ້ຖິ້ມ ຕັ້ງແຕ່ວ່າເພິ່ນເບິ່ງ ຕັ້ງແຕ່ລູກໄປປ່ວຍພຸ້ນນະ. ເອີ ເອື້ອຍຫາກະມາພັກ ເອື້ອຍຄືວ່າບັກຫຼາຍໆໜຶ່ງເນາະ. ມາແລ້ວຂ້ອຍກໍແຖວນີ້ຮົກໝົດ. ເອີ ຂ້ອຍທາງ ມັນແມ່ນພັກເອື້ອຍລະ ມາເລາະເບິ່ງພັກກ່ອນເດີແປັບໜຶ່ງ. ໂດຍ ເບິ່ງ ເອື້ອຍລາວກໍເປັນຄົນດຸແຮງເນາະ. ລາວປູກຜັກມີທັງສາມ ພັກໜີລາວ ລາວກໍມາບໍ່ທັນໄດ້ເຫິງແຫຼະນີ້ຫະ. ລາວຫາກເປັນຄົນແບບ ເປັນຄົນດຸ ລາວປູກລາວຝັງໄປ ເບິດ ຜັກບົ້ງລາວງາມ ຜັກບົ້ງຜັກຫຍັງ. ນ້ຳນີ້ກະສູບສຳບາຍຢູ່ບໍ່ເອື້ອຍ? ອັນເພິ່ນຖາງແຕ່ເຈົ້າຍັງບໍ່ໄດ້ມາຢູ່ບໍ່? ຖາງນີ້ນະ. ອັນນີ້ກໍດິນໃຫຍ່ໆ ອັນນັ້ນດິນໃຫຍ່ໆ ບໍ່ຄ່ອຍເບິ່ງ. ແຕ່ກີ້ຫັ້ນ ໂອ້ໂຫ ຂ້ອຍມາຢູ່ແລ້ວຂ້ອຍພາເອົານຳໃນພຸ້ນ. ເບິ່ງໃຫ້ແມ່ໃຫຍ່ນີ້ ເພາະວ່າຂ້ອຍບໍ່ໄດ້ເອົາຫຍັງວ່າ ບໍ່ມີຫຍັງຕອບແທນເພິ່ນນະ. ມີແຕ່ອະນາໄມໃຫ້. ເປັນທາງແມ່ໃຫຍ່ເພິ່ນເນາະ ແມ່ໃຫຍ່ໃຈດີເພິ່ນ ເພິ່ນກໍຊິປຸກເຮືອນອີກຈ້ະ. ຈັກບໍ່ ຈັນມາມື້ນັ້ນຂ້ອຍກໍບໍ່ໄດ້ຢູ່ເວົ້ານຳລູກ. ວ່າຊິເຮັດຄອກໄກ່. ຄອກໄກ່. ໂດຍ ໂດຍ. ໂດຍ ໂດຍ. ເຮົາຫັ້ນເວົ້າຈົນໄດ້ເປັນເຄິ່ງໜຶ່ງແຫຼະ ບໍ່ຈັກຊື່ເຈົ້າ ຊື່ເຈົ້າແນວໃດກໍເອື້ອຍຂໍໂທດເດີ. ຂ້ອຍຊື່ໄໝ. ໄໝ ເອື້ອຍໄໝ. ໂດຍ ໂດຍ ໂດຍ. ເບິ່ງ ມີອັນນະ ມີໝີ່ ມີອັນນະ ເພິ່ນຊິເອົາໃຫ້. ເຈົ້າມີເອົາໄຂ່ມາໃຫ້ເພິ່ນກ່ອນເນາະ. ກ້ອງກະສັ່ນ ລົມກະແຮງ. ນາງມາ ນາງນີ້ກໍເລີຍເອົາໃຫ້ຊີ້ນອັນນັ້ນ ມີໝີ່ ປາກະປ໋ອງ ມີແປ້ງນົວ ນ້ຳຕານ ນ້ຳຕານ ໝາກພິກ ນ້ຳມັນ ແລ້ວກະໄຂ່ເນາະ ພໍ່ແມ່ພີ່ນ້ອງ. ນີ້ເອົາມາໃຫ້ເອື້ອຍລາວ ເອົາມາໃຫ້ພີ່ເຂົາແດ່ ເອົາໄວ້ສູ່ລູກກິນເອື້ອຍ ເຮົາກໍໄດ້. ມືດເດ້ທາງ ຕັດອ້ອຍເພິ່ນໄປຢູ່ ສອງສາມ ໂດຍ ກັບຊິເອົາເງິນໃຫ້ເອື້ອຍລາວ ພໍໄດ້ຊື້ອັນນັ້ນອັນນີ້ 50 ພັນ ເອົາເງິນໃຫ້ເອື້ອຍລາວ ພໍໄດ້ຊື້ຫຍັງກໍໄດ້ ແຕ່ແປ້ງນົວຄືຊິບໍ່ໄດ້ຊື້ແຫຼະ ເພາະວ່າສາວນາງຊື້ມາໃຫ້ແລ້ວ ພໍ່ແມ່ພີ່ນ້ອງ. ລາວອວຍພອນໃຫ້ ເງິນ ໂປະ ເງິນທາງອັນປ້ານ້ອຍ ແລ້ວກະດຣາມາ ແມ່ປຸ້ຍ ປ້ານ້ອຍ ໂດຍ ແລ້ວກະດຣາມາ ແລ້ວກະແມ່ປຸ້ຍ. ຂອບບຸນ ຂອບບຸນຂອບຄຸນແມ່ໃຫຍ່ໃຈດີ ອັນແມ່ປຸ້ຍເນາະ ແມ່ປຸ້ຍກັບອັນຫຍັງ ປ້ານ້ອຍ ປ້ານ້ອຍ ແລ້ວກະດຣາມາ ດຣາມາ ຂອບຄຸນຂອບຄຸນເດີ ທີ່ມອບເງິນໃຫ້ ແລ້ວກໍຊື້ຂອງ ຊື້ອັນນີ້ ໝາກເຜັດ ແປ້ງນົວ ອັນນີ້ກໍມີກະ ໂອ້ ຂອບຄຸນຂອບຄຸນທີ່ເພິ່ນເບິ່ງແຍງ ກະມອບໃຫ້ສ່ຳໃດກໍຂໍໃຫ້ແມ່ ຂໍໃຫ້ແມ່ຢູ່ດີມີແຮງ ບໍ່ເຈັບບໍ່ໄຂ້ເອີຍ ໃຫ້ແມ່ ເງິນໃຫ້ສ່ຳໃດກໍໃຫ້ໄຫຼຄືນແມ່ຮ້ອຍເທົ່າພັນເທົ່າເດີ ສາທຸ ສາທຸ. ໂອ້ຍ ເຮົາກໍໄດ້ ໄດ້ແຫຼະ ໂດຍ ໂດຍ. ເຮົາກໍມາທາງພີ້ກໍເລີຍໄດ້ຍິນອັນນ້ອງຕິກເພິ່ນເວົ້າ ກໍເລີຍມາແວະເບິ່ງ ແມ່ນ ອັນນ້ອງຕິກນ້ອງຕຸກອັນນີ້ ມາຫຼິ້ນນຳເຈົ້າຢູ່ບໍ່? ອັນທຳອິດຂ້ອຍມາກໍເດັກນ້ອຍຫັ້ນແຫຼະມາຖາມ ມາແຕ່ໃສ ແລ້ວເພິ່ນກໍຖາມບ່າວຈັນບ່າວຟ້າວ ແລ້ວມາຫຼິ້ນອັນເບິ່ງກັນເດີ ເປັນໝູ່ບ້ານວ່າ ກໍເດັກນ້ອຍນີ້ມາ ຂ້ອຍກໍ ບ່າວຈັນຊື້ໄຂ່ໃຫ້ ຂ້ອຍກໍແບ່ງໃຫ້ເບິດເລີຍ. ໃຫ້ອັນນະ ໄກ່ນີ້ ແບບວ່າເຮົາກິນກໍຢາກໃຫ້ໝູ່ກິນນຳນະວ່າ. ໂດຍ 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 ແມ່ນ ເອື້ອຍ ເຮົາຢູ່ນຳກັນກະເນາະ ຄົນເຮົາໃຜກະບໍ່ມີກະຮັກແພງກັນ. ຄືເຮົາເຄີຍທຸກເຄີຍລຳບາກ ຂ້ອຍຄິດ ມີຫຍັງຂ້ອຍກໍຢາກໃຫ້ ຄິດວ່າ. ແມ່ນ ຂ້ອຍກໍບໍ່ມີຄືກັນ ຂ້ອຍກໍໄດ້ຍ້ອນພໍ່ໃຫຍ່ໃຈດີເພິ່ນຄືກັນ ຂ້ອຍກໍໄດ້ບ່າວຕຽງລາວມາຖ່າຍກັບບ່າວຈັນ ເຂົາກໍຊ່ອຍຂ້ອຍ ຂ້ອຍກໍຈັ່ງໄດ້ພໍໄດ້ມືນຕາອ້າປາກໄດ້ ຂ້ອຍກໍສາທຸຈະມາບຸນ. ນີ້ແຫຼະ ເຈົ້າກໍຢາກໃຫ້ມີຜູ້ຊ່ອຍ ໃຫ້ແບບຜູ້ໃຫຍ່ໃຈດີເພິ່ນເນາະ. ໂດຍ. ແບບເຂົ້ານ້ຳຈຳປາໄດ້ຊື້ກິນບໍ່ເອື້ອຍ? ກໍຊື້ກິນແລ້ວ ບ່າວຈັນຊື້ ປະມານໄດ້ 10 ປາຍມື້ແລ້ວ ເພິ່ນຊື້ມາໃຫ້. ສອງ ກໍຊື້ກິນແບບວ່າ ລູກຂ້ອຍເສຍປີກາ ຊ່ວງອັນເດືອນ 9 ເດືອນ 8 ຊິເຂົ້າເດືອນ 9 ແລ້ວຂ້ອຍເຮັດຫຍັງບໍ່ທັນເລີຍນະ ຂ້ອຍຊິດຳນາກໍບໍ່ທັນ ຊິຫວ່ານກໍບໍ່ທັນ ຂໍການນຳໝູ່ ກໍໃຫ້ເຄິ່ງເຮັກຕາ ຂ້ອຍດຳໄດ້ 14 ໄຮ່. ກິນກໍບໍ່ໄດ້ຄ່ອຍມາພີ້ ກໍຊິແບ່ງໃຫ້ປ້າແດ່ ປ້າກໍບໍ່ມີໃຜເຮັດ. ກໍຂ້ອຍແບບເຮົາເຮັດນາປ້ານະ ເຮົາແບ່ງກັນນະ. ແລະ ຜົວເຈົ້າບໍ່ຢູ່ເນາະ ລາວໄປເຮັດວຽກບໍ່? ລາວໄປແກ່ເຟືອງໃຫ້ເພິ່ນ. ມື້ນີ້ເພິ່ນຢຸດ ບໍ່ໄດ້ໄປຕັດອ້ອຍ. ວານ ມື້ຊືນ ມື້ທີສາມ ມື້ນີ້ເພິ່ນຢຸດ. ໂອ້ ໂດຍ ໂດຍ ໂດຍ. ອ້າວ ຊັ້ນເຮົາກໍເມືອແຫຼະເອື້ອຍເອີຍ ບໍ່ລົບກວນແຫຼະ ຄ່ຳແລ້ວຕອນນີ້ກໍໄດ້ ຢູ່ດີມີແຮງເດີ ເຈົ້າກໍເອື້ອຍ ສູ້ໆໄປນີ້ແຫຼະ. ໂດຍ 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 ໂດຍ. ເດີນທາງປອດໄພເດີ. ໂດຍ ອັນຂໍໂທດ ຊື່ຫຍັງກ່ອນລະ? ໂອ້ ຊື່ນາງ. ຊື່ນາງ. ໂດຍ ໂດຍ ໂດຍ. ເຫຼືອທາງ ຂ້ອຍປິ່ນປົວລູກຂ້ອຍຍັງເຫຼືອສາມໂຕ ເອົາມາຜູ້ທາງນັ້ນ. ນັ້ນນະ ແຍກ. ໂອ້ຍ ຈັກໜ້ອຍມັນກໍໄດ້ລູກແຫຼະເນາະ. ໂດຍ. ຂັງໄວ້ໃຫ້ມັນອັນນັ້ນເນາະເອື້ອຍ ຂັງໄວ້ໃຫ້ມັນແບບວ່າມັນຮູ້ຈັກແລ້ວ ເຮົາກໍຈັ່ງປ່ອຍໄດ້ບາດນີ້ ສະບາຍ ສະບາຍເອື້ອຍ. ຢ້ານມັນຂຽດຜັກ ມັນເລີຍຂັງ. ແມ່ນໆ ຂຽດແທ້ ຄັນເຈົ້າບໍ່ມີອັນນັ້ນຫາ ຂຽດອີ່ຫຼີ. ຫັ້ນນະ ມັນໄຂ່ ໄກ່ເຈົ້າເອງບໍ່ຕົວນີ້? ໄກ່ຂ້ອຍເອງ. ໄກ່ຂ້ອຍເອງ ແລ້ວຍັງເປັນສາມໂຕນີ້. ຜົວລູກອະ ໄກ່ແບ້ຂາຍໝົດ ເຂົ້າຂາຍໝົດ ຈົນບໍ່ມີຫຍັງ. ໂອ້ ວ່າຊິໄດ້ລູກວ່າ ຊີວິດລູກໄດ້ໄດ້. ໂດຍ ໂດຍ ເຮັດຄອກແບບຊີ້ ໂອ້ ມັນກໍດີແລ້ວເນາະ ເປັດໄກ່ມັນສຳບາຍນະ ເຮົາເຮັດຄອກແບບຊີ້ ມັນກໍບໍ່ຕ້ອງອັນນັ້ນ. ຂ້ອຍຫັ້ນລ້ຽງແບບ ມັນເສຍເບິດຢູ່ບ້ານ ຫາບໍ່ໄດ້. ອັນນີ້ມັນດີແລ້ວ ເຮັດຄອກຄັກບໍ່ຄັກປານນີ້ ໂອ້ຍ ຈັ່ງຊິລ້ຽງ. ນີ້ເນາະ ພໍ່ແມ່ພີ່ນ້ອງ ມື້ນີ້ກໍສະນາງໄດ້ມາທາງພີ້ ກໍເລີຍມາເຫັນອັນເອື້ອຍໃໝ່ລາວ ຫາກໍມາຢູ່ໃນນີ້ໄດ້ 3 ເດືອນບໍ 3-4 ເດືອນນີ້ແຫຼະ ຢູ່ບ່າວຈັນແກ່ມາຢູ່ພີ້ ພໍ່ແມ່ພີ່ນ້ອງ ຢູ່ເຮືອນບ່າວຈັນຫຼັງນີ້ເນາະ. ສະນາງກໍເລີຍມາເຫັນ ກໍເລີຍມາຖາມໄຖ່ເອື້ອຍລາວ ວ່າຊີວິດຄອບຄົວລາວເປັນຈັ່ງໃດ ລາວກໍວ່າບໍ່ມີບ່ອນຢູ່ບ່ອນເຊົ່າ. ສະນາງກໍເລີຍມີທາງເອື້ອຍໃຈດີກັບທາງແມ່ໃຫຍ່ໃຈດີເພິ່ນຢູ່ທາງຕ່າງປະເທດພຸ້ນແຫຼະ ແມ່ນ້ອຍ ແລະກັບອັນແມ່ດຳມາ ແລະກະເອື້ອຍຢູ່ທາງຕ່າງປະເທດພຸ້ນແຫຼະ ພໍ່ແມ່ພີ່ນ້ອງ ເພິ່ນກໍຝາກເງິນປະໄວ້ນຳສະນາງ ກໍບໍ່ຫຼວງບໍ່ຫຼາຍ ເລັກໆນ້ອຍໆນີ້ແຫຼະ ສະນາງກໍເລີຍຊື້ໝາກເຜັດແປ້ງນົວ ພໍໄດ້ເອົາໃຫ້ເອື້ອຍລາວ ພໍໄດ້ອັນນັ້ນກິນໄປອີກເນາະ ກໍເຍີນໆໄປອີກໃນຄອບຄົວ ກັບເງິນ 50,000 ກີບ. ເອົາ ຊັ້ນສະນາງກໍຂໍຂອບມົກຂອບໃຈທາງແມ່ໃຫຍ່ໃຈດີເດີ ທາງດຳມາ ແລ້ວກໍທາງປ້ານ້ອຍ ແລ້ວກໍທາງເອື້ອຍຢູ່ທາງຕ່າງປະເທດ ທີ່ຝາກເງິນມາໃຫ້ລູກໃຫ້ເຕົ້າເປັນສະພານບຸນໃນມື້ນີ້ ກໍຂໍໃຫ້ຊຸມເຈົ້າຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ. ຝາກມາຊ່ຳນີ້ກໍຂໍໃຫ້ຄືນຫາຊຸມເຈົ້າ 100 ເທົ່າ 1000 ເທົ່າພຸ້ນເດີ. ຄິດສິ່ງໃດໃຫ້ໄດ້ສິ່ງນັ້ນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນເດີ ປ້ານ້ອຍເດີ. ພ້ອມດ້ວຍກະດຳມາ ແລະກະເອື້ອຍ ກໍຂໍໃຫ້ສຸກກາຍສະບາຍໃຈ ການງານການເງິນກໍຂໍໃຫ້ຈະເລີນຮຸ່ງເຮືອງຕໍ່ໄປເດີ ອາຍຸໝັ້ນຂວັນຍືນ ສາທຸ. ເອົາ ບັດນີ້ພ້ອມດ້ວຍກັບສະນາງກະ ຄລິບນີ້ສະນາງກະຊິຝາກທາງຜູ້ໃຫຍ່ໃຈດີເນາະ ໃນປະເທດ ຫຼື ຕ່າງປະເທດ ທີ່ເຂົ້າຮັບຊົມ ແລະ ຕິດຕາມຄລິບຂອງສາວນາງ ກໍຝາກກົດໄລ້ ກົດແຊ ກົດກຳລັງໃຈໃຫ້ສາວນາງແດ່ເດີ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ສາວນາງກະຊິຈົບໄວ້ຊ່ຳນີ້ ກະຖ້າຕິດຕາມອີກຄລິບໜ້າວ່າສາວນາງໄປທາງໃດມາທາງໃດ ສາວນາງກະຊິຖ່າຍໃຫ້ພີ່ໃຫ້ນ້ອງເບິ່ງຄືເກົ່າ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ສາວນາງຊິລາໄປແລ້ວ ຕົວໃດສາວນາງເວົ້າຜິດ ສາວນາງກະຂໍໂທດຂໍອະໄພເດີ ພໍ່ແມ່ພີ່ນ້ອງ. ຄຳເວົ້າຄຳວ່າຄຳຈາກະໄດ້ ສາວນາງກະບາງທີກະເວົ້າຖືກ ບາງທີກະເວົ້າຜິດ ກະຈັກຊິເຮັດໃດແຫຼະ ສາວນາງເວົ້າບໍ່ຂອດ ພໍ່ແມ່ພີ່ນ້ອງກະບໍ່ຂອດປານໃດເນາະ. ເອົາ ລາໄປແລ້ວກະສະບາຍດີ.